ຄັງເມືອງພູວົງ, ເຊິ່ງໄດ້ຈັດພິທີປະກາດພະນັກງານລັດຖະກອນເຂົ້າຮັບອຸດໜູນບຳນານ, ຍຸບໂຮມຫ້ອງການ ພ້ອມທັງແຕ່ງຕັ້ງພະນັກງານນຳພາຄຸ້ມຄອງອ້ອມຂ້າງເມືອງ. ໃນວັນທີ 10 ຕຸລາ 2025 ທີ່ຜ່ານມາ, ຢູ່ທີ່ສະໂມສອນໃຫຍ່ຂອງເມືອງ ໄດ້ຈັດພິທີປະກາດພະນັກງານລັດຖະກອນເຂົ້າຮັບອຸດໜູນບຳນານ, ຍຸບໂຮມຫ້ອງການ ພ້ອມທັງແຕ່ງຕັ້ງພະນັກງານນຳພາຄຸ້ມຄອງອ້ອມຂ້າງເມືອງ ເຂົ້າຮ່ວມເປັນປະທານພິທີ ຂອງທ່ານນາງ ມີນາພອນ ໄຊສົມພູ ປະທານສະພາປະຊາຊົນແຂວງ, ທ່ານ ດາບແກ້ວ ໄຊຍະແສງ ເລຂາຄະນະບໍລິຫານງານພັກເມືອງ, ມີບັນດາທ່ານການນຳຂັ້ນແຂວງຂັ້ນເມືອງ ພ້ອມດ້ວຍພະນັກງານລັດຖະກອນທີ່ຖືກຍຸບໂຮມເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານຂໍ້ຕົກລົງຂອງເຈົ້າແຂວງວ່າດ້ວຍການແຕ່ງຕັ້ງປະທານຄະນະກຳມະການປົກຄອງເມືອງ, ຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານລັດຖະກອນເຂົ້າຮັບອຸດໜູນບຳນານມີສີ່ທ່ານ, ຂໍ້ຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າຄະນະຫ້ອງການມີສີ່ຫ້ອງການຄື ຫ້ອງການຄະນະຈັດຕັ້ງເມືອງ, ຫ້ອງການການເງິນເມືອງ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ຂໍ້ຕົກລົງວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງບ່ອນປະຈຳການ, ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະພັກຮາກຖານ, ຄະນະໜ່ວຍພັກ, ຄະນະພັກຮາກຖານກະສິກຳ ແລະ ສິ່ງແວດລ້ອມເມືອງ, ໜ່ວຍພັກຮາກຖານອຸດສາຫະກຳ ແລະ ການຄ້າເມືອງ, ໜ່ວຍພັກຮາກຖານການເງິນເມືອງ, ໜ່ວຍພັກຮາກຖານຄະນະຈັດຕັ້ງເມືອງ. ຈາກນັ້ນຮ່ວມເປັນສັກຂີພິຍານເຊັນບົດບັນທຶກມອບຮັບວຽກລະຫວ່າງ ຮັກສາການເຈົ້າເມືອງ ແລະ ປະທານຄະນະກຳມະການປົກຄອງເມືອງຜູ້ໃໝ່, ມອບໂອນວຽກຈຳນວນໜຶ່ງຂອງຫ້ອງການພາຍໃນເກົ່າ ໄປຂຶ້ນກັບຄະນະຈັດຕັ້ງເມືອງ, ມອບໂອນວຽກງານຈຳນວນໜຶ່ງຂອງຫ້ອງການພາຍໃນເກົ່າ ໄປຂຶ້ນກັບຫ້ອງວ່າການເມືອງ, ມອບໂອນວຽກຈຳນວນໜຶ່ງຂອງຫ້ອງການພາຍໃນເກົ່າ ໄປຂຶ້ນກັບກອງບັນຊາການປ້ອງກັນຄວາມສະຫງົບເມືອງ, ມອບໂອນວຽກງານຖະແຫຼງຂ່າວ, ວຽກສື່ມວນຊົນ ໄປຂຶ້ນກັບຄະນະໂຄສະນາອົບຮົມເມືອງ. ຕອນທ້າຍພິທີໄດ້ຮັບຟັງການໂອ້ລົມຂອງທ່ານນາງ ມີນາພອນ ໄຊສົມພູ. ກ່ອນອື່ນທ່ານກໍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ. ທ່ານຍັງໄດ້ຍົກໃຫ້ເຫັນວ່າ ການຍຸບຫ້ອງການຕາມມະຕິຂອງກົມການເມືອງສູນກາງພັກ, ການສ້າງຕັ້ງ, ບົ່ງຕົວແຕ່ງຕັ້ງເລຂາ, ຮອງເລຂາຄະນະພັກຮາກຖານຄັ້ງນີ້, ໂດຍຄະນະຮັບຜິດຊອບວຽກງານຂັ້ນເມືອງໄດ້ເອົາໃຈໃສ່ເຜີຍແຜ່ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ຂອງກະຊວງກ່ຽວຂ້ອງ, ໂດຍຮ່ວມກັບຄະນະພັກ, ຄະນະນຳພະແນກການທີ່ມີເປົ້າໝາຍຍຸບໂຮມ. ພາຍຫຼັງມີການຄົ້ນຄວ້າເອກະພາບແລ້ວ, ຈຶ່ງໄດ້ມີການປະກາດຢ່າງເປັນທາງການ ແລະ ການປັບປຸງການຈັດຕັ້ງກໍເພື່ອບໍລິຫານພັກໃຫ້ມີຄວາມກະທັດຮັດ, ມີຄວາມເຂັ້ມແຂງ, ມີປະສິດທິຜົນ, ປະສິດທິພາບ.